ສະບາຍດີ ມື້ນີ້ບ່າວສະຫວັນຊິພາມາຊົມເດີ ບັນຍາກາດຍາມຄ່ຳ ຄ້າຍຄ່ຳລົງແລງ ທີ່ເຊໂນເດີເນາະພີ່ນ້ອງເນາະ. ບັນຍາກາດທີ່ໜ້າວົງວຽນເນາະ ເຊໂນ ທາງແຍກລົງປາກເຊ ແລະກະສ່ວນດ້ານນີ້ກະຈະເປັນໄປກິວລາວບາວພຸ້ນແຫຼະ ຫວຽດນາມພຸ້ນແຫຼະເນາະພີ່ນ້ອງເນາະ. ເຮົາກໍຈະມາໃຫ້ເຫັນບັນຍາກາດຍາມຄ່ຳຄືນເນາະ. ເຖິງວ່າຈະເປັນເມືອງເລັກໆນ້ອຍໆ ແຕ່ກະມີຄວາມຄຶກຄື້ນເນາະ ຍາມຄ່ຳຄືນເນາະ. ບັນດາຫ້າງຮ້ານເນາະ ກໍຈະມີເປັນຮ້ານເຂົ້າປຽກເນາະພີ່ນ້ອງ ຮ້ານຂາຍເລກຂາຍຫຍັງຫັ້ນແຫຼະເນາະພີ່ນ້ອງ ຂາຍລອດຕະລີຕ່າງໆເນາະ. ສ່ວນໃຫຍ່ເສັ້ນທາງມັນກໍຈະຜ່ານໄປທາງກິວລາວບາວເນາະ ລົງສູ່ພາກໃຕ້ລາວເນາະ. ລົດບັນທຸກສ່ວນໃຫຍ່ເນາະ ຫຼາຍພີ່ນ້ອງເນາະ ລົດເນາະ. ຝັ່ງຕົງຂ້າມເບື້ອງນັ້ນກໍຈະເປັນເຊໂນພອຍເນາະ ລາຕີໃນຍາມຄ່ຳຄືນພີ່ນ້ອງເນາະ ມາໃຫ້ອັບເດດໃຫ້ພີ່ນ້ອງໄດ້ເຫັນເນາະ ຊ່ວງປະມານ 18 ນາລິກາກວ່າໆນະເນາະ ມາພີ່ນ້ອງໄດ້ເຫັນ. ເຂດນີ້ມັນກະມິນິມາດທີ່ເພິ່ນເປີດຕະຫຼອດ 24 ຊົ່ວໂມງເດີພີ່ນ້ອງເນາະ. ກະມີຮ້ານ ມັນມີສອງຮ້ານເນາະ ແລະກະມີເຊເວັ່ນຢູ່ທາງໜ້າ ເຮົາຊິໄປທາງປິ່ງໃກ້ທາງແບງເນາະພີ່ນ້ອງເນາະ. ມັນກະຈະເປັນເສັ້ນທາງຫຼັກພີ່ນ້ອງເນາະ ເປັນເສັ້ນທາງຫຼັກເນາະ ທີ່ວ່າສູ່ຫວຽດນາມ ແລະກະອອກສູ່ປະເທດໄທເນາະ ເສັ້ນທາງໂຕນີ້ເນາະ. ເຮົາຈະໄປເບິ່ງຈຸດສູນກາງລະຫວ່າງ ລອຍຕໍ່ລະຫວ່າງລົດຈາກເໜືອຂຶ້ນໃຕ້ ເຂົາມີຈຸດພັກບ່ອນໃດ ແລ້ວກໍມີຄິວລົດເມເນາະ ເຮົາຊິພາໄປເບິ່ງໄປ. ນີ້ກໍແມ່ນອີກຮ້ານໜຶ່ງທີ່ຊາວຕົວເມືອງນ້ອຍໆ ເຂົາມັກອາດຈະມາແວະວຽນຊື້ປະເພດ ເຂົາເອີ້ນປີ້ງຈີນ ປີ້ງຫຍັງຫັ້ນເນາະ. ສ່ວນຊາວລາວເຮົາຈະມັກມາຊື້ເນາະ ແລ້ວກໍມີຮ້ານທາງໜ້າຫັ້ນເນາະ. ຍາມຄ່ຳຄືນ ເຊໂນຈະບໍ່ຫຼັບໄຫຼເນາະ. ມັນກໍຈະມີຮ້ານຂາຍຜົນລະໄມ້ເດີພີ່ນ້ອງ ຈາກສວນ ຈາກເຂດທ້ອງຖິ່ນເນາະ ເພິ່ນຂາຍ ແລ້ວກໍຈະມີລົດໂດຍສານຈອດຊື້ເນາະ ບາງເທື່ອກັນເນາະ. ເຮົາກໍເດິກພຸ້ນແຫຼະ ເຂົາຈັ່ງນອນພີ່ນ້ອງເອີຍເນາະ. ນີ້ກໍແມ່ນອີກຈຸດໜຶ່ງທີ່ບໍລິການຄົນຕະຫຼອດແຈ້ງເລີຍເນາະພີ່ນ້ອງເນາະ ຫຼືວ່າເບິດມື້ເລີຍເນາະ. ຄິວລົດສະຫວັນວຽງຈັນ ສະຫວັນປາກເຊເນາະ ຂອງເມືອງອຸທຸມພອນເນາະ ຂອງເຊໂນເນາະພີ່ນ້ອງເນາະ. ກໍຈະມີບັນດາຮ້ານຂາຍປີ້ງໄກ່ເນາະ ຈຸດບໍລິການເນາະ ຈະບໍ່ມີການຫຼັບໄຫຼເລີຍແຖວນີ້ເນາະ. ຖືວ່າກໍຈະມີພີ່ນ້ອງມາໃຊ້ບໍລິການເນາະ ຜູ້ຈະຂຶ້ນເໜືອລົງໃຕ້ເນາະ ໄປເຂດຕ່າງໆ ກໍຊິຢູ່ໃນປະມານນີ້ເນາະ. ເຮົາຈະພາພີ່ນ້ອງໄປຊົມເຂດປີ້ງໄກ່ ແລະກະເຂດເຂົາມີເຊເວັ່ນເນາະ. ຫ່າງຈາກນີ້ໄປກໍປະມານ 100 ກວ່າແມັດເນາະ ປະມານນັ້ນແຫຼະເນາະພີ່ນ້ອງເນາະ ປະມານນັ້ນແຫຼະເນາະ ຈຸດບໍລິການເນາະ. ສ່ວນດ້ານນີ້ກໍຈະເປັນທາງເມືອວຽງເດີພີ່ນ້ອງ ລົດມາແຕ່ວຽງຫຼາຍເນາະ ມາແຕ່ທາງເໜືອພຸ້ນແຫຼະເນາະ. ສ່ວນໄປທາງນັ້ນກໍຊິແມ່ນເຂົ້າສະຫວັນນະເຂດເດີພີ່ນ້ອງເນາະ. ເຊໂນພັດທະນາແລ້ວພີ່ນ້ອງເນາະ ຊ່ວງນີ້ເນາະ. ສ່ວນນີ້ກໍແມ່ນຈຸດໜຶ່ງທີ່ວ່າມີຊື່ສຽງທາງດ້ານອາຫານການກິນຂອງເມືອງອຸທຸມພອນເນາະ ເຊໂນ ປີ້ງໄກ່ທາງແບງເຊໂນພີ່ນ້ອງເນາະ ຈະມີຕະຫຼອດແນວເລີຍເນາະ ຖືວ່າຕະຫຼອດ 24 ຊົ່ວໂມງເນາະ. ມັນກໍຈະມີປະມານ 50 ກວ່າຮ້ານພຸ້ນແຫຼະເນາະພີ່ນ້ອງເນາະ. ແລ້ວກໍເປັນຈຸດພັກລົດຂອງພີ່ນ້ອງແຂກຕ່າງດ້າວ ຊາວຕ່າງເມືອງ ຫຼືວ່າປະຊາຊົນທີ່ຂຶ້ນເໜືອລົງໃຕ້ເນາະ ກໍຈະມາພັກຢູ່ຈຸດນີ້ເນາະ. ມັນຈະມີຈຸດບໍລິການເນາະພີ່ນ້ອງເນາະ ທີ່ທາງເມືອງເຂົາເຮັດໃຫ້ເນາະ ອາດຈະເປັນຂໍ້ສະດວກອັນໜຶ່ງເນາະ ຖືວ່າມີການພັດທະນາຫຼາຍເນາະພີ່ນ້ອງເນາະ. ແລະນີ້ກະແມ່ນການບໍລິການຈາກເຊເວັ່ນເນາະ ສາມແຍກທາງແບງປີ້ງໄກ່ເຊໂນເຮົາກໍຈະມີເນາະ ພີ່ນ້ອງເນາະ. ຜູ້ໃດຜ່ານໄປຜ່ານມາເນາະ ຂຶ້ນເໜືອລົງໃຕ້ກະມາໃຊ້ບໍລິການໄດ້ເດີພີ່ນ້ອງ. ກໍຈະມີທັງປ້ຳນ້ຳມັນເດີພີ່ນ້ອງເນາະ ຕະຫຼອດ 24 ຊົ່ວໂມງເນາະ ແລ້ວກະໄກ່ທອດແຮມເບີເກີເນາະ ກໍຈະມີເນາະ. ນີ້ກໍແມ່ນຕະຫຼາດເຊົ້າເຊໂນເນາະ ໃນຍາມຄ່ຳຄືນເດ້ ກໍເລີຍມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ. ແລ້ວກະບັນດາຫ້າງຮ້ານເພິ່ນກໍປິດເບິດແລ້ວພີ່ນ້ອງເອີຍເນາະ ດ້ານນີ້ກໍຈະເປັນໄປທາງສະຫວັນເດີພີ່ນ້ອງເນາະ ທາງສະຫວັນເນາະ ຈະເຂົ້າສູ່ພຸ້ນແຫຼະພີ່ນ້ອງເນາະ ກິ່ວລາວບາວອອກຫວຽດນາມ ຫຼືວ່າຊິລົງທາງປາກເຊກໍໄດ້ເນາະ. ບ່າວສະຫວັນມາອັບເດດໃຫ້ເຫັນເນາະ ບາງຈຸດ ບາງຊ່ວງ ບາງຕອນເນາະ. ເຂົາກໍຈະມີຮ້ານອາຫານສົດເນາະ ດ້ານນີ້ ສ່ວນດ້ານນີ້ກໍເປັນຮ້ານບ່ອນເກົ່າທີ່ບໍ່ເຄີຍລັບໄຫຼເນາະພີ່ນ້ອງເນາະ. ແລ້ວກໍຍັງມີຮ້ານແບບເຂົາຂາຍຍາມຄ່ຳຄືນເນາະ ທີ່ວ່າມາຈາກທ້ອງຖິ່ນເນາະ ເຂົາກໍຈະຂາຍຜົນລະໄມ້ຕ່າງໆແຫຼະພີ່ນ້ອງເນາະ. ມັນກະເກືອບວ່າສົມບູນແບບເນາະ ເມືອງ ສຳລັບເມືອງເລັກໆເນາະ. ແຕ່ວ່າລົດໃຫຍ່ຫຼາຍພີ່ນ້ອງເອີຍເນາະ ລົດພ່ວງ. ຈຸດນີ້ກໍໜ້າຈະມີງານເນາະ ເພາະວ່າເຂົາຂົນໂຕະຂົນເຕັນລົງຢູ່ເນາະ ເຊໂນເນາະ. ລຸງອຶ່ງກະໄດ້ພັກຜ່ອນເນາະ ບ່າວສະຫວັນກໍຈະໄດ້ພັກຜ່ອນເນາະ. ພົບພໍ້ກັນໃໝ່ເນາະ.